ຢູ່ບໍ່ໄດ້ແນວນີ້ຫັ້ນນະ. ເຈົ້ານະ ຕົກລົງເຈົ້າບໍ່ມາບໍ່? ຢາກເມືອຢູ່ ກະເມືອບໍ່ໄດ້ຫັ້ນແຫຼະ ເພາະວ່າມັນແບບມັນບໍ່ດີຫັ້ນນະ ແບບ ໂອ້ ປະກັນກະແບບມັນຍັງຍາກແດ່ຫັ້ນນະ. ມັນບໍ່ດີແບບໃດ? ຄືແບບມັນສໍ້ມັນຍາກກັນ ແບບຄືບ່າວເຫັນຫັ້ນແຫຼະ ປູ່ຍ່າ. ເອົ້າ ມັນຊິສໍ້ແນວໃດ? ອັນທາງຜົວ ທາງປູ່ຍ່າພຸ້ນ ລາວບໍ່ໄດ້ມີສິດ ບໍ່ໄດ້ມີຊື່ມາຫຍັງ ມີແຕ່ວ່າມາແລ້ວເຈົ້າມາແຈ້ງນາຍບ້ານ ແລ້ວກະເຈົ້າມາແຈ້ງນາຍບ້ານມາຫຍັງອອກເບິດ ແລ້ວກະເຂົາບໍ່ໄດ້ມີສິດກ່ຽວໃດ ຄອບຄົວທາງປູ່ທາງຍ່ານະ ມັນບໍ່ໄດ້ສໍ້ໃດ ຄຳເຂົາເຮັດກະມີແຕ່ ແມ່ນ ກົດໝາຍເທົ່ານັ້ນແຫຼະນະ. ມັນບໍ່ມີສິດດອກ ດູແບບຢ້ານນ້ອງໄປ ນ້ອງພັດແຮ່ງ ດູແບບ ເວົ້າງ່າຍນ້ອງຮູ້ເຂົາດີແລ້ວຫັ້ນນະ ວ່າມັນເປັນແນວໃດແນວໃດ. ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງລຸງປ້ານ້າອາເບິດສູ່ຜູ້ສູ່ຄົນເນາະ ທາງຝັ່ງລາວ ແລະກະທາງຝັ່ງໄທ ແມ່ໆ FC ຢູ່ທາງຕ່າງປະເທດນຳເດີພີ່ນ້ອງເນາະ ພາຍໃນປະເທດ ຫຼືວ່າຢູ່ທາງຕ່າງປະເທດ ທີ່ວ່າຄອຍໃຫ້ກຳລັງໃຈບ່າວວຽງເນາະພີ່ນ້ອງເນາະ. ໃນຄລິບນີ້ກະພໍດີທາງນ້ອງເຕເພິ່ນໂທມາຫາບ່າວວຽງຫຼາຍເທື່ອ ແຕ່ບ່າວວຽງບໍ່ມີເວລາທີ່ຈະທຳຄລິບກັບເພິ່ນເນາະພີ່ນ້ອງເນາະ. ແລະກະເພິ່ນຢາກເວົ້າເລື່ອງຫຍັງ ເຮົາກະຍັງບໍ່ຮູ້ເນາະພີ່ນ້ອງເນາະ ຫຼືວ່າອາດຈະເປັນເລື່ອງທີ່ເພິ່ນໂທຄຸຍກັນກັບທາງທີມງານ ຫຼືວ່າເຂົາວ່າບອດ ຫຼືວ່າເຂົາວ່າໂອລິເນາະພີ່ນ້ອງ ຕາມທີ່ເພິ່ນລົງຄລິບ ເລື່ອງໃນດິນໃນຫຍັງໃນຕອນນັ້ນແຫຼະພີ່ນ້ອງເອີຍເນາະ ດິນດອນຕອນຫຍ້າຢູ່ເຮືອນເພິ່ນຫັ້ນແຫຼະ. ຊິວ່າເປັນແນວໃດກະດຽວເຮົາຊິລອງໂທກັບໄປເບິ່ງພີ່ນ້ອງເນາະ ຈັ່ງໃດກະເບິ່ງຊົມນຳກັນອີກເທື່ອໜຶ່ງພີ່ນ້ອງເນາະ. ໄປ ນາຍບ້ານເພິ່ນເຮັດບົດບັນທຶກແລ້ວຄັກແນ່ແລ້ວມື້ນັ້ນ. ແມ່ນ ໄດ້ຍິນເພິ່ນເວົ້າວ່າ ຕອນນີ້ນະ ຫຼືແບບແມ່ໂຕເພິ່ນຊື້ກົກໝາກມ່ວງໃຫ້ນະ ເພິ່ນບໍ່ພໍໃຈ ຕຸກກົ້ນນະ ກົກໝາກມ່ວງຫາລົງ ບາດແລ້ວເພິ່ນເວົ້າວ່າກົ້ນໃນດິນເພິ່ນແນວນີ້ຫັ້ນນະ ເຂົາກົ້ນກົກໝາກມ່ວງໄປນະ ລູກຮູ້ຢູ່ບໍ່? ແລ້ວກໍບອກວ່າ ຮູ້ຢູ່ ລູກຮູ້ຄ່າວໆວ່າ ເພາະວ່າຄົນຢູ່ບ້ານນະ ເຂົາແຊັດມາບອກ ແລ້ວເພິ່ນຢາກຮ້າຍ ບາດນີ້ຢາກຮ້າຍເລີຍ ນ້ອງກໍເລີຍວ່າ ໂອ ກະຢ່າແຫຼະແມ່ເອີຍວ່າ ສ່ຳກົກໝາກມ່ວງຊື່. ແລະຍັງວ່າມັນ ເພາະວ່າຄຳຊິເວົ້າຫຍັງແຮງ ບັດຄືນ້ອງເຈົ້າກໍຢູ່ນຳເຂົາ ອັນນີ້ກໍເປັນຫ່ວງເບິດ. ແລ້ວລາວເວົ້າແນວນີ້ ໂຕແມ່ໂຕເພິ່ນຊື້ດິນໃຫ້ນະ ເພິ່ນນະຢາກເວົ້ານຳຜູ້ບ້ານວີຕອນນີ້ ຄັນແມ່ນວ່າຕຸກບໍ່ຂຶ້ນຢູ່ ແລ້ວເພິ່ນຊິຂາຍ ເພິ່ນນະ ຂາຍແລ້ວໄປຊື້ວັງໃໝ່ ລາວວ່າ ຄັນແມ່ນວ່າໃຫ້ເຈົ້າເມືອຢູ່ ກໍເຈົ້າເມືອຢູ່ບໍ່ໄດ້ ແນວນີ້ຫັ້ນນະ. ເຈົ້ານະ ຕົກລົງເຈົ້າບໍ່ມາບໍ່? ຢາກເມືອຢູ່ ກະເມືອບໍ່ໄດ້ຫັ້ນແຫຼະ ເພາະວ່າມັນແບບມັນບໍ່ດີຫັ້ນນະ ແບບ ໂອ້ ປະກັນກະແບບມັນຍັງຍາກແດ່ຫັ້ນນະ. ມັນບໍ່ດີແບບໃດ? ຄືແບບມັນສໍ້ມັນຍາກກັນ ແບບຄືບ່າວເຫັນຫັ້ນແຫຼະ ປູ່ຍ່າ. ເອົ້າ ມັນຊິສໍ້ແນວໃດ? ອັນທາງຜົວ ທາງປູ່ຍ່າພຸ້ນ ລາວບໍ່ໄດ້ມີສິດ ບໍ່ໄດ້ມີຊື່ມາຫຍັງ ມີແຕ່ວ່າມາແລ້ວເຈົ້າມາແຈ້ງນາຍບ້ານ ແລ້ວກະເຈົ້າມາແຈ້ງນາຍບ້ານມາຫຍັງອອກເບິດ ແລ້ວກະເຂົາບໍ່ໄດ້ມີສິດກ່ຽວໃດ ຄອບຄົວທາງປູ່ທາງຍ່ານະ ມັນບໍ່ໄດ້ສໍ້ໃດ ຄຳເຂົາເຮັດກະມີແຕ່ ແມ່ນ ກົດໝາຍເທົ່ານັ້ນແຫຼະນະ. ມັນບໍ່ມີສິດດອກ ດູແບບຢ້ານນ້ອງໄປ ນ້ອງພັດແຮ່ງ ດູແບບ ເວົ້າງ່າຍນ້ອງຮູ້ເຂົາດີແລ້ວຫັ້ນນະ ວ່າມັນເປັນແນວໃດແນວໃດຫັ້ນນະ ຈັ່ງບໍ່ຢາກເມືອນະ ເພາະວ່າແມ່ເພິ່ນກໍເຂົ້າໃຈ ຄັນແມ່ນເມືອຢູ່ກໍມັນຊິຍາກແນວນັ້ນ ເພິ່ນວ່າແນວນີ້. ບາດນີ້ແຫຼະເພິ່ນຊິຂາຍ ຄັນແມ່ນວ່າຕຸກບໍ່ຂຶ້ນຢູ່ແລ້ວເພິ່ນຊິລົມກັບຜູ້ບ້ານ ເພິ່ນວ່າ. ທາງເອື້ອຍຈູດີ້ຫັ້ນບໍ່? ແມ່ນ. ເວົ້າງ່າຍເພິ່ນລົມກັນແລ້ວນະ ລູກແບບເຮັດເຮືອນບໍ່ ຊື້ດິນບໍ່ນະ ເພິ່ນລົມກັນເບິດແລ້ວທາງພຸ້ນນະ. ໂດຍ ແລ້ວເພິ່ນໂທມາປຶກສາກັບນ້ອງບັດນີ້ ຕຸກບໍ່ໄດ້ຂຶ້ນຢູ່ບໍ່ ເພິ່ນວ່າ ບໍ່ໄດ້ຂຶ້ນຕິວ່າ ໄດ້ຍິນບ່າວບອດໄປຖາມສອງສາມເທື່ອວ່າເຂົາຊິຖາມນ້ຳໃຫ້ກໍບໍ່ຂຶ້ນຢູ່. ເລື່ອງນ້ຳຫັ້ນ ແຕ່ກ່ອນອ້າຍຖາມຕັ້ງແຕ່ພໍ່ເຈົ້າຍັງຢູ່ພຸ້ນເດ້ ວ່າຊິມີຄົນຢາກເຈາະໃຫ້ ເຂົາບໍ່ ພໍ່ເຈົ້າກໍບໍ່ຢູ່ ຖາມເອື້ອຍມຸດກໍບໍ່ຢູ່ ຊິປຸກກະຕ້ອມໃຫ້ຢູ່ໃໝ່ຢູ່ຫັ້ນກໍບໍ່ຢູ່ ຖາມອັນນາງຕຸກກໍວ່າບໍ່ຂຶ້ນຢູ່ຫັ້ນນະ ກໍເລີຍວ່າທາງອ້າຍກໍບໍ່ໄດ້ສໍ້ເດ້ ໃນເລື່ອງເຈາະນ້ຳເຈາະຫຍັງ ໃນເລື່ອງວ່າຊິເອົາຟືນເອົາໄຟເຂົ້າໃຫ້ພຸ້ນໄດ໋ແຕ່ກີ້ນະ. ແມ່ນນະ ແບບຕຸກກະຈັກແນວໃດວ່າຊິຂຶ້ນມາບາດນີ້ ແຮ່ງກະເຕັກ ຈັກວ່າແນວໃດ ນ້ອງກໍ ໂອ້ ເມື່ອຍ. ໂອ້ ກັບໄປກັບມາແບບນີ້ມັນກໍບໍ່ໄດ້ແລ້ວ. ພໍດີໃຫ້ເພິ່ນສັ່ງຫົວຊື່ໆຫັ້ນນະ. ໂດຍ ອ້າຍຖ່າຍຄລິບຢູ່ໄດ໋ດຽວນີ້. ໂດຍ ພໍດີໃຫ້ເພິ່ນ ຫຼືແບບໃຫ້ເພິ່ນຄຽດ ໃຫ້ເພິ່ນສັ່ງແນວນີ້ຊື່ໆຫັ້ນນະ. ບາດນີ້ ມີ ແຕ່ວ່າຕາມທາງຜູ້ໃຫຍ່ເພິ່ນຫັ້ນແຫຼະ ຄຳວ່າຕົກລົງໃຜກໍຊິບໍ່ຢູ່ແຫຼະ. ແມ່ນ ເພິ່ນວ່າຄັນແມ່ນວ່າບໍ່ມີໃຜຢູ່ ໃຜຢູ່ແລ້ວຊິປະເຮືອນເປັນເຮືອນຮ້າງບໍ່ ເພິ່ນວ່າມັນກໍບໍ່ເປັນຕາ ເພິ່ນວ່າ. ຕໍ່ໄປຕໍ່ມາບໍ່ມີໃຜໄດ້ເນາະ. ບໍ່ ມັນນັ້ນ ເພິ່ນວ່າຄັນແມ່ນວ່າຂາຍນັ້ນແລ້ວຊິໄປຊື້ດິນຕອນໃໝ່ນະໃຫ້ລູກ ເພິ່ນວ່າແນວນີ້ ໄປເຮັດເຮືອນຫຼັງໃໝ່ ຂາຍດິນຂາຍເຮືອນແລ້ວກໍໄປເຮັດຫຼັງໃໝ່ ແນວນີ້ຫັ້ນນະ. ຊິໄປຊື້ຢູ່ໃສບັດສົມມຸດນັ້ນນະ? ສົມມຸດໄປຊື້ຢູ່ດົງໝາກແງວ. ອໍ ໄປຊື້ຄືນຢູ່ດົງໝາກແງວແຫຼະ ເອົາອັນ ບັດຕັ້ງເທື່ອເຂົານ້ອງມິກນ້ອງຕິກມາແລ້ວຍັງມາຢູ່ເນາະ. ແມ່ນ ໄປຊື້ຢູ່ດົງໝາກແງວຄືເກົ່າຫັ້ນແຫຼະ ຄັນແມ່ນວ່າຊື້ ກໍຄັນແມ່ນວ່າເວົ້າໄປກ່ອນນະ ຄັນແມ່ນວ່າເພິ່ນຂາຍແນວນີ້ຫັ້ນນະ. ແຕ່ເພິ່ນນັ້ນ ທາງເອື້ອຍເພິ່ນໄດ້ຄຸຍກັບທາງນາຍບ້ານນະບໍ່ຊະ? ຍັງ ເພາະວ່າມື້ນີ້ກະນາຍບ້ານເພິ່ນກະໄປຂໍໃພ້ຂໍເຂີຍນະ ເພິ່ນບໍ່ວ່າງ. ເພາະວ່າ ເພາະວ່າຕອນນັ້ນນະ ຊາອ້າຍຄິດນະ ມັນບໍ່ຄ່ອຍມີບັນຫາຫຍັງດອກ ເພາະວ່າທາງເພິ່ນຕັດຂອງເຂົາອອກເບິດແລ້ວເດ້ ຕັດຊື່ຕັດຫຍັງເຂົາອອກ ແມ່ນ ເຂົາບໍ່ມີສິດຫຍັງ ແມ້ແຕ່ວ່າມາຫຍັງນຳດິນຕອນນັ້ນແຫຼະ ຖ້າເຂົາໄປເອົາກະ ຄຳວ່າເຮົາແຈ້ງນາຍບ້ານແນວຫຍັງກະ ມີແຕ່ເຂົາເປັນໂທດເປັນໜີ້ເບິດເທົ່ານັ້ນ. ເພາະວ່າຄລິບເປັນຫຼັກຖານ ຄລິບຫຼັກຖານທີ່ບໍ່ຕຽງລາວຖ່າຍໄວ້ລະຫວ່າງລົມກັນ ເພື່ອບໍ່ຢາກໃຫ້ມັນອັນນັ້ນ ກະລາວກະຖ່າຍໄວ້ເປັນຫຼັກຖານ ແຕ່ລາວບໍ່ໄດ້ເອົາລົງ. ຊຸມເຮົາກະນັ່ງຟັງນຳກັນເບິດຄູ່ຄົນ ມື້ນາຍບ້ານເຈລະຈາ. ແມ່ນ ນ້ອງກະໄດ້ຍິນ ໄດ້ຟັງກັນເບິດ. ເພິ່ນກະເວົ້າແນວນີ້ເນາະ ບ່າວວຽງ ມື້ໄປເວົ້າເນາະ ເພິ່ນວ່າ ຄັນແມ່ນວ່າເຄື່ອງຂອງຫຍັງຢູ່ເຮືອນນະ ຊິບໍ່ຂຶ້ນໄປເອົາເດັດຂາດ ເພິ່ນວ່າ. ແມ່ນ ນັ້ນນະ ແຕ່ວ່າກົກໝາກມ່ວງນີ້ ບາງເທື່ອບາງທີກະ ລາງເທື່ອນາງຕຸກນີ້ລາວໄປເອົາກັບຜົວລາວແບບນີ້ ໄປເອົາຢູ່ດິນເພິ່ນ ເພິ່ນວ່າແນວນີ້ຫັ້ນນະ ບໍ່ແລ້ວແມ່ນ ລາວໄດ້ຍິນຢູ່ໃນຄລິບ ແລ້ວລາວເວົ້າດິນຕອນນັ້ນບໍ່ມີດິນໃຜ ມັນເປັນດິນລວມ ເພິ່ນວ່າ. ເພາະວ່າລາວເວົ້າຕັ້ງແຕ່ຊຸມເຈົ້າຍັງ ຕັ້ງແຕ່ຊຸມເຈົ້າອັນນັ້ນແຕ່ກີ້ນະ ລາວເວົ້າວ່າເພິ່ນຊິແຍກເປັນສີ່ຜູ້ ນາງຕຸກລາວເວົ້າເອງ ລາວຕັ້ງແຕ່ແຕ່ກີ້ພຸ້ນໄດ໋ອັນນັ້ນ. ໂອ້ຍ ຕັ້ງແຕ່ອັນນັ້ນພຸ້ນ ແບບເວົ້າອັນ ຕັ້ງແຕ່ອາຍາຍັງເຂົ້າ ເວົ້າງ່າຍໆວ່າຕັ້ງແຕ່ອາຍາຍັງເຂົ້າໄປ ອັນກັບຊຸມເຈົ້າພຸ້ນນະ ນາງຕຸກລາວເວົ້ານະ. ແມ່ນ ເພິ່ນນັ້ນ ເພິ່ນວ່າຕອນຊ່ວງນັ້ນເນາະ ວ່າພໍ່ຍ່າເຮັດເຮືອນໃຫ້ເພິ່ນເນາະ. ແມ່ນໆ ນ້ອງກໍເລີຍວ່າເອົາດິນຢູ່ຫວ່າງຕູບເພິ່ນຫັ້ນເດ້ ຫວ່າງເພິ່ນປຸກຕູບຫັ້ນເດ້. ແມ່ນ ນ້ອງໃຫ້ເພິ່ນຢູ່ທາງນັ້ນ ແລ້ວມັນບໍ່ມີກົກມ່ວງຈັກກົກບາດນີ້. ກັບດິນຕິກກໍຢູ່ຫວ່າງຫຼັງຫ້ອງນ້ຳນັ້ນ ຄັນແມ່ນວ່າອັນນັ້ນຫັ້ນນະ. ຄັນແມ່ນວ່າຊຸເພິ່ນຢາກເຮັດເຮືອນເປັນຂອງຕົວເອງ ວ່າຊຸເພິ່ນໃຫຍ່ແນວນີ້ຫັ້ນນະ. ທັງຫວ່າງມີກົກມ່ວງແລະ ຈົ່ງເປັນດິນມິກແນວນີ້ຫັ້ນນະ. ອໍ ແນວຊຸເພິ່ນເຂົ້າໃຈວ່າ ດິນນະມັນ ຫວ່າງມີກົກມ່ວງເປັນດິນເພິ່ນແນວນີ້ນະ. ແລ້ວນ້ອງວ່າ ໂອ້ ຢ່າເລີຍ ຕົວະເລື່ອງກົກມ່ວງນະວ່າ. ກະເຫັນມື້ນັ້ນ ເຫັນໃນຄລິບເຂົາເຈົ້າ ຄືວ່າ ເຫັນໃນຄລິບເຂົາວ່າ ບອດຄືວ່າບໍ່ເອົາຫຍັງວ່າ ມາຫຍັງກະຊິຄືນໃຫ້ບ່າວຕຽງເບິດວ່າ ບໍ່ເອົາຫຍັງຈັກຢ່າງວ່າ. ແມ່ນ ຜົວເພິ່ນເວົ້າ ອັນນີ້ກໍໄດ້ເບິ່ງຄືກັນ. ບໍ່ແລ້ວ ຕິກຕຸກແຫຼະວ່າຊິເອົາດິນນັ້ນນະໃຫ້ມິກ ເພິ່ນວ່າແນວນີ້ນະ. ແລ້ວຜົວວ່າຊິບໍ່ເອົາຫຍັງ ຊິມອບຄືນໃຫ້ບ່າວຕຽງ ເພິ່ນເອົາບ່າວຕຽງ ເອົາບ່າວຕຽງຢູ່ໃດ ບ່າວຕຽງລາວກໍບໍ່ເຂົ້າມາເລີຍ. ລາວບໍ່ນັ້ນດອກ ມີແຕ່ຄືນຂອງຜູ້ໃຫຍ່ຫັ້ນແຫຼະ ຄືນກະຄືນໃຫ້ຜູ້ໃຫຍ່ ຖ້າວ່າຜູ້ໃຫຍ່ເພິ່ນຂາຍກະ ຖ້າວ່າຜູ້ໃຫຍ່ເພິ່ນຂາຍ ເພິ່ນຊິໄປຊື້ໃຫ້ບ່ອນໃໝ່ກະ ສຸດແລ້ວແຕ່ເພິ່ນໂຕນີ້ນະ. ແມ່ນ ມາແລ້ວແມ່ເພິ່ນເລີຍເວົ້າວ່າ ຄັນແມ່ນວ່າແມ່ຢາກປັນເປັນພູດກໍໄດ້ ແຕ່ຢ້ານແມ່ແບບຜູ້ໜຶ່ງນະຂາຍ ເພິ່ນວ່າແນວນີ້ຫັ້ນນະ. ມາແລ້ວວ່າ ຂ້ອຍວ່າຕາມຂ້ອຍເບິ່ງນີ້ ຕາມຂ້ອຍຟັງເບິ່ງແຕ່ລະອັນນີ້ນີ້ ມັນໄດ້ເປັນແຄກັນເດ້ ໄປຢູ່ກໍຢູ່ຍາກ. ແມ່ນ ຊຸມເຈົ້າຢູ່ກໍຢູ່ຍາກ ແມ່ເພິ່ນກໍເວົ້າຄືກັນ ຢູ່ກໍຢູ່ຍາກລູກເອີຍ ຄັນແມ່ນວ່າປະເປັນເຮືອນຮ້າງແລ້ວ ແມ່ຢາກລົມກັບຜູ້ບ້ານ ເພິ່ນວ່າລົມກັບຜູ້ບ້ານ ແລ້ວກໍລົມກັນໃຫ້ວ່າ ຄັນແມ່ນວ່າມັນຂາຍໄດ້ກໍຊິຂາຍອອກ ເພິ່ນວ່າ ໃຫ້ພໍ່ບ້ານປະກາດຂາຍແບບນີ້ບໍ່? ຈັກນຳເພິ່ນເດ້ ເພິ່ນວ່າຢາກລົມນຳຜູ້ບ້ານ ບໍ່ຢາກໃຫ້ຕຸກຮູ້ຫັ້ນນະ ເພິ່ນວ່າ. ມາ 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 ຫັ້ນ ວັນເສົານີ້ນ້ອງໂທບັກຫຼາຍສາຍ ຄືວ່າຕິດສາຍ ຕິດສາຍ ໂທດຽວນີ້ກໍຍັງວ່າຕິດສາຍ ຈັກມັນເປັນແນວໃດ. ໂທໃຜ? ນ. ບໍ່ໄດ້ ຂ້ອຍຢາກມີສັນຍານແດ່ ລາງເທື່ອນາງຕຸກມັນບັງເຮືອນລາວນະ ບັງລາວນອນນະ. ເພິ່ນເວົ້າກັບພໍ່ຈ້ອຍບໍ່? ເພິ່ນເວົ້າກັບພໍ່ຈ້ອຍມື້ວານນີ້ບໍ່? ຂ້ອຍຖາມຢູ່ ຖາມພໍ່ຈ້ອຍກໍແມ່ນຢູ່ ມື້ນີ້ຄືວ່າປ່ຽນ ຖາມລາວ ອັນ ເພິ່ນປ່ຽນວ່າຢາກຂຶ້ນໄປ ຫຼືວ່າແນວໃດ ຂ້ອຍກໍປວດຫົວນຳ ຂ້ອຍບໍ່ໄດ້ເຂົ້າໄປຫາແລ້ວດຽວນີ້ນະ ມັນກັບຄຳເກົ່າ ກັບໄປກັບມາແຫຼະ ມັນປວດຫົວ ເພາະວ່າຜູ້ໃຫຍ່ຕອນນັ້ນເພິ່ນໃຫ້ຖາມຄັກແນ່ແລ້ວ ເລື່ອງເຈາະນ້ຳເຈາະໃນ ເລື່ອງເອົາໃຜເອົາຫຍັງເຂົ້າ ແຕ່ວ່າ ແມ່ນຫັ້ນແຫຼະ ມັນບໍ່ຊັດເຈນຫັ້ນນະ. ຕາມນ້ອງຄິດນີ້ ຄັນແມ່ນວ່າເຈາະນ້ຳເຈາະອີ່ຫຍັງແລ້ວ ຢ້ານນ້ອງນີ້ເມືອ ຢ້ານນ້ອງນີ້ເມືອຢູ່ ແລ້ວເພິ່ນຊິບໍ່ໄດ້ຢູ່ໃນນີ້ບໍ່? ບໍ່ ແບບ ອັນນີ້ອ້າຍຊິຂໍຖາມແບບ ອ້າຍຊິຂໍຖາມແບບນັ້ນ ແບບວ່າ ຄືວ່າປົກກະຕິນະ ແບບວ່າເຈົ້າຢູ່ອັນນັ້ນນະ ເຈົ້າໂທລົມກັບນ້ອງເຈົ້າປົກກະຕິແບບເປັນສ່ວນໂຕຢູ່ບໍ່? ລົມກໍບໍ່ຮອດ 2 ນາທີ ແລ້ວກໍເພິ່ນກໍເວົ້າອັນນັ້ນເວົ້າອັນນີ້ ແລ້ວກໍເພິ່ນກໍວາງສາຍໄປເລີຍ. ກະວ່າເຮົາຊິລົມເປັນວຽກເປັນງານຫຍັງ ວາງໂລດຫັ້ນນະ. ບາດນີ້ສົມມຸດອະດີລໍນີ້ ສົມມຸດວ່າມັນຂາຍບໍ່ໄດ້ ອະດີ ສົມມຸດວ່າທາງແມ່ເພິ່ນວ່າໃຫ້ເຈົ້າມາຢູ່ນະ ເຂົານ້ອງຕຸກເພິ່ນບໍ່ໃຫ້ຢູ່ແລ້ວ ແບບນີ້ ສົມມຸດວ່າເນາະ ເຂົານ້ອງຕຸກເພິ່ນບໍ່ໃຫ້ຢູ່ແລ້ວ ໃຫ້ແຕ່ເຈົ້າຢູ່ສາມຄົນ ຕິກ ມິກ ເຈົ້ານີ້ ເຈົ້າຊິມາຢູ່ຢູ່ບໍ່? ຄັນແມ່ນວ່າ ໂອ້ຍ ນ້ອງກະ ເວົ້າງ່າຍ ນ້ອງກະຍັງບໍ່ກ້າປານໃດ ເພາະວ່ານ້ອງຮູ້ເຂົາດີຫັ້ນນະ. ບໍ່ກ້າເຂົ້າມາຢູ່ຫັ້ນແລ້ວບາດນີ້ນະ ເວົ້າງ່າຍໆຊະ. ແມ່ນ. ເພາະວ່າຄືເວົ້າ ຄືເຈົ້າເວົ້າວ່າ ຂ້ອຍໄດ້ຍິນໃນຄລິບ ຄືເຈົ້າເວົ້າວ່າໃຫ້ພໍ່ໃຫ້ແມ່ເພິ່ນ ໃຫ້ພໍ່ໃຫ້ແມ່ມາກັບມາຄືນມາຢູ່ນັ້ນ ລາວບໍ່ມາ ເຂົາເອມຸດນະ ຄຳລາວຊິຢູ່ນະ ລາວຢູ່ຕັ້ງແຕ່ຕະກີ້ແລ້ວ ຂ້ອຍສະເໜີ ຂໍ້ສະເໜີໃຫ້ລາວຫຼາຍຢ່າງຢູ່ແຕ່ກີ້ນະ. ແມ່ນ ແຕ່ເພິ່ນບໍ່ຢູ່ ເພິ່ນຢູ່ບໍ່ໄດ້ເລື່ອງແບບນີ້ເດ້. ລາວບໍ່ຢູ່ຢູ່ແລ້ວ ເພາະວ່າຕອນແລກກະ ເຂົາເວົ້າຮອດເລື່ອງເຂົ້າໄຟເຂົ້າຫຍັງຜູ້ແຕ່ກີ້ນະ ເອົາໄຟຟ້າມາຫຍັງເຂົ້າ ຄຳວ່າບໍ່ຢາກຢູ່ຫັ້ນກະດຶງໄຟຟ້າມາກະດຶງລົງກະຕັອບ ເຈົ້າເລືອກປຸກເລີຍ ບ່ອນດິນບ່ອນໃດ ຢູ່ບ່ອນໃດ ຜູ້ໃຫຍ່ເພິ່ນບໍ່ໄດ້ວ່າຫຍັງ ຂ້ອຍສະເໜີໃຫ້ແລ້ວ. ຂະໜາດ ແຕ່ວ່າ ຢູ່ນີ້ ແຕ່ລາວຢູ່ບໍ່ໄດ້ລະ ບາດນີ້ລາວເມືອຢູ່ຂອງລາວແຫຼະ. ຢູ່ພຸ້ນກໍອັນນັ້ນແຫຼະເນາະ. ແມ່ນ ຢູ່ພຸ້ນລາວກໍມີດິນພໍ່ດິນແມ່ ແບບລາວຢູ່ ລາວກໍມີຕູບມີຖຽງຢູ່ ກໍຖືວ່າໂອເຄແຫຼະນະ ຄັນລາວຢູ່ພຸ້ນ ຄັນວ່າເມຍລາວບໍ່ກິນເຫຼົ້ານະ. ແມ່ນ. ກໍເຄີຍບອກລາວແລ້ວ ແຕ່ລາວບໍ່ຢູ່ ລາວຢູ່ບໍ່ໄດ້ລາວ. ແຕ່ວ່ານ້ອງເຈົ້າປິດເທີມນີ້ ລາວຊິໄປເອົາມາດິນ ເພາະວ່າເດັກນ້ອຍເຂົາໂທມາຄູ່ມື້ເດ້ ອ້າຍຢູ່ຫັ້ນ ມື້ນັ້ນກະເຂົາໂທມາຫາລາວຢູ່ ເວົ້າກັນແຊວໆຢູ່ ເວົ້າຮອດນຳປູ່ເຈົ້າພຸ້ນແຫຼະ ຫາກແຕ່ວ່າອ້າຍບໍ່ໄດ້ຖ່າຍຄລິບ ອ້າຍບໍ່ຢາກໃຫ້ອັນນັ້ນ ໃຫ້ເພິ່ນຄຸຍກັນແບບສະດວກສະບາຍ. ເພິ່ນກະໂທມາມື້ວານມື້ຊືນນີ້ ເພິ່ນວ່າ ເມືອສົ່ງນີ້ກໍວ່າຊິຈ້າງເງິນດອກວ່າ ເທົ່າໃດວະ 1,000 ເພິ່ນ ໂອ້ຍ ເງິນ 1,000 ຄ່າຈ້າງຄ່າລົດເມືອກໍຍັງບໍ່ຮອດວ່າຕິກເອີຍວ່າ ໂອ້ ເພິ່ນ ລາວຍັງບໍ່ໄດ້ປິດເທີມນະວ່າດຽວນີ້ ຍັງ ຈັກເດືອນນີ້ແຫຼະ ເພິ່ນເວົ້າຢູ່ ເພິ່ນວ່າຊິມາ ເພິ່ນວ່າຊິມາ ຊິເມືອຫຼິ້ນບ້ານ ແລ້ວປູ່ກໍເລີຍເວົ້າວ່າ ໂອ້ ຊິໃຫ້ມັນເມືອເລີຍໄດ້ວ່າ ມິກແຮ່ງກະເຕັກວ່າ ຊິເມືອຢູ່ນຳແມ່ເລີຍວ່າ ເພິ່ນວ່າ. ເດັກນ້ອຍເວາະ ເຂົາຍັງບໍ່ຈັກຫຍັງ ເຂົາຢູ່ພຸ້ນດີແລ້ວ ມັນມີອະນາຄົດທີ່ດີໄດ໋ ຢູ່ພຸ້ນເຮົາໄດ້ຮຽນໜັງສື ໄດ້ອັນເປັນພາສາໄທມັນງ່າຍ ຮຽນພາສາໄທລະວ່າຢູ່ພຸ້ນ ພາສາໄທເນາະ ແມ່ນ ມັນງ່າຍໄດ໋. ເພິ່ນວ່າ ຄິດເບິ່ງບ້ານເຮົາຮຽນຫ້ອງ ປ.4 ປ.5 ຍັງບໍ່ເປັນຫັ້ນນະ ຄຳຜູ້ບໍ່ເອົາໃຈໃສ່ອະດີ. ຢູ່ພຸ້ນຈົບ ປ.5 ປ.6 ນີ້ຖືວ່າເກັ່ງເລີຍແຫຼະ ສ່ຳຢູ່ ມ. ບ້ານເຮົາເນາະ. ແມ່ນ. ກິນເຂົ້າແລ້ວບໍ່? ກິນແລ້ວ. ພໍ່ເຈົ້າກະ ລາວກະໂທມາຢູ່ມື້ນີ້ ລາວໂທມາຫາອ້າຍ ອ້າຍຢູ່ເຮືອນດອກ ອ້າຍບໍ່ໄດ້ຮັບ ອ້າຍມາເຮືອນ ອ້າຍໂທກັບລາວ ລາວຢາກໄດ້ຫຼ້າຍໄປສານແຫ ລາວຢາກໄດ້ແຫ ລາວຢາກວ່າສານແລ້ວປັນກັນ ແລ້ວຂ້ອຍຊິຊື້ໄປໃຫ້ລາວ ແລ້ວລາວສານ ແລ້ວປັນກັນຄົນລະອັນ. ໄດ້ສານແຫ. ແມ່ນ. ແຫທີ່ນີ້ ແຫບ້ານປ່ານີ້ແຫຼະ. ບັດມື້ເຂົ້າໄປພຸ້ນແຫຼະ ຟັງເບິ່ງມື້ອື່ນ ບາງເທື່ອອາດຈະໄດ້ເຂົ້າໄປ ຫຼືວ່າຄັນຝົນບໍ່ຕົກແຫຼະ. ຝົນຕົກຢູ່ບໍ່ທາງນັ້ນ? ບໍ່ໄດ້ຕົກ. ມື້ວານນີ້ໄດ້ຍິນບ່າວບອດວ່າຝົນຕົກເບິດມື້ຢູ່ບ້ານ. ມື້ຊືນນັ້ນ ບໍ່ແມ່ນວານນີ້. ມື້ຊືນນັ້ນ ລາວວ່າຢາກໄປໃສກໍບໍ່ໄດ້ໄປ ເພິ່ນວ່າ. ມື້ເຊົ້ານີ້ນັ້ນ ມື້ເຊົ້ານີ້ຕົກໜ້ອຍໜຶ່ງ. ມື້ວານນີ້ບໍ່ໄດ້ຕົກ ມື້ຊືນນັ້ນຕົກ. ຕ້ອງຫ້າມໄຂ່ມົດແດງບໍ່ຈັກເນາະ. ໂອ້ ໄປແຍ່ຢູ່ບໍ່ຢູ່ທາງນັ້ນ? ບໍ່ແລ້ວ ບໍ່ຮູ້ທາງໄປ. ຍັງບໍ່ໄດ້ຍ່າງບໍ່ດຽວນີ້ນະ? ກໍຍ່າງຢູ່. ອໍ ໄດ້ຈັກເດືອນແລ້ວ ຮອດບໍ່ 5-6 ເດືອນ? ຄັນແມ່ນວ່າໄລ່ເປັນອັນນັ້ນກໍຍັງບໍ່ໄດ້ມາຢູ່ພີ້ ກໍປະມານ 3 ເດືອນ 3 ເດືອນ ຈອນ 4 ເດືອນນີ້ແຫຼະ ປະມານ ແມ່ນລວມເບິດກໍປະມານ 4 ເດືອນ. ຍັງດົນເຕີບເນາະ ຍັງດົນເຕີບ ຄຳວ່າໄປຜ່າເດັກອອກ. ດົນກະເລີຍຍັງບໍ່ໄດ້ຫາຮອດເງິນ. ເວົ້າງ່າຍໆວ່າ ສົມມຸດວ່າເຮົາຢູ່ເປັນປີ ຄັນເຮົາບໍ່ມີເງິນກໍປະໄວ້ຫັ້ນບໍ? ເພິ່ນວ່າຢ່າງອັນນັ້ນກໍປີໜຶ່ງເພິ່ນວ່າ. ອໍ ຢ່າງອັນນັ້ນກໍແມ່ນປີໜຶ່ງເນາະ. ແມ່ນ. ແມ່ນຈິງໆກໍ 8 ເດືອນ ກໍແມ່ນວ່າຫາເງິນບໍ່ທ່ວງບໍ່ທັນ ແລ້ວກໍປີໜຶ່ງເພິ່ນນະ. ເວົ້າຍາວເດ້ ເວົ້າໃຫ້. ອໍ ມີແຕ່ນັ້ນນະ ມີແຕ່ວ່າໄປຕາມທາງຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະ ອັນກົ້ນໝາກມ່ວງໄດ້ ເຂົາເມືອປູກໄດ້ກໍຢ່າແຫຼະ ຄຳວ່າເຮົາຂາຍກະມັນ ເຂົາບໍ່ໄລ່ໃຫ້ເຮົາດອກ ຄ່າຕົກໝາກກົກໝາກມ່ວງນະ ເຂົາເຮົາຂາຍທີ່ດິນກະ. ແມ່ນຫັ້ນແຫຼະ. ມີແຕ່ເອື້ອຍນ້ອງເນາະ ມີຫຍັງກະຄ່ອຍເວົ້າກັນ ຄືນ້ອງຕຸກກະເປັນຈັ່ງໃດຊະ ມັນບອກບໍ່ຟັງກະ ນ້ອງຕົວເອງ. ໂອ້ ໂທບໍ່ຕິດເລີຍ. ລາວໂທຫາພໍ່ ລາວໂທຫາພໍ່ຢູ່ ພໍ່ເຈົ້າຢູ່ໄດ໋ມື້ນີ້ ລາວເວົ້າ. ລາວເວົ້ານຳຂ້ອຍວ່າໂທຫາຢູ່ມື້ນີ້. ບໍ່ແມ່ນຢາກຂຶ້ນມາຢູ່ເຮືອນນະບໍ່ຈັກ ຊິຂຶ້ນເມືອເອົາຫຍັງ ບັດນີ້ທາງບ່າວບອດເພິ່ນກໍຍົກເລີກ ມີທາງນ້ຳໃຫ້ກະ. ຈັກແລ້ວ ອັນນີ້ກະ ບ່າວບອດ ໂອ້ຍ ບ່າວບອດວ່າປວດຫົວນຳເດ້ລາວ. ອັນນີ້ຂ້ອຍກໍບໍ່ຮູ້ຄືກັນ ວ່າແຕ່ວ່າທາງຂອງຂ້ອຍແຕ່ກີ້ນັ້ນຢ່າແລ້ວ ເພິ່ນຢ່າຕັ້ງແຕ່ ຂ້ອຍຖາມທາງພໍ່ເຈົ້າບໍ່ຢູ່ແລ້ວ ເພິ່ນກໍຢ່າ ເພາະວ່າທາງເຂົານ້ອງຕຸກເພິ່ນບໍ່ໝັ້ນໃຈກັບເຂົາຢູ່ແລ້ວ. ຂ້ອຍກໍຖາມຢູ່ ແຕ່ວ່າເພິ່ນບໍ່ໝັ້ນໃຈກັບເຂົາ ກໍເລີຍ ຂ້ອຍຖາມພໍ່ເຈົ້າກັບແມ່ເຈົ້າວ່າບໍ່ຢູ່ ແລ້ວກໍຂ້ອຍກໍແຈ້ງເພິ່ນໄປ ເພິ່ນກໍວ່າຢ່າ ຄັນເຂົາບໍ່ຢູ່ແລ້ວກໍຢ່າ. ຄືນ້ອງວ່າຫັ້ນແຫຼະ ນີ້ກະແມ່ນວ່າຊິເມືອຢູ່ ກະຄືເວົ້າກັນຫັ້ນແຫຼະ. ມີແຕ່ວ່າຕາມຜູ້ໃຫຍ່ ເວົ້າງ່າຍໆຊະ ຕາມຜູ້ໃຫຍ່ເຈົ້າຂອງເງິນເພິ່ນ ເພາະວ່າເພິ່ນຄຸຍກັນເບິດກັບຜູ້ເຮັດເຮືອນ ຜູ້ນັ້ນຜູ້ນີ້ ເພິ່ນຄຸຍ ເພິ່ນຮູ້ຈັກກັນ ເພິ່ນຄຸຍກັນ ແລ້ວກະເພິ່ນວ່າຂາຍກະຂາຍ ໄປຊື້ບ່ອນໃໝ່ ເພື່ອຄວາມສະດວກສະບາຍຊຸມເຈົ້າ ເພື່ອຄວາມຢູ່ງ່າຍຂອງຊຸມເຈົ້າ ຢູ່ແບບມັນ ຂາຍແລ້ວກໍໄປຢູ່ຊື້ໃໝ່ ແລ້ວກໍ ມັນບໍ່ອຶດອັດຫັ້ນນະ. ແມ່ນ ຄັນແມ່ນວ່າຢູ່ນັ້ນກໍຮູ້ຢູ່ບໍ່ໄດ້ເພິ່ນວ່າ ແມ່ເຂົ້າໃຈຢູ່ເພິ່ນວ່າ. ແມ່ນໆ ມັນອຶດອັດ ແລ້ວກໍຄືເວົ້າແຫຼະ ຢູ່ ເພິ່ນຍັງເວົ້າຢູ່ ຄັບທີ່ຢູ່ຫຼາຍ ຄັບໃຈຢູ່ຍາກເນາະ. ໃຫ້ໂທໄປຖາມເບິ່ງ ຄືວ່າເຫັນໂທມາຫຼາຍເທື່ອແລ້ວ ບໍ່ໄດ້ໂທຫາຈັກເທື່ອ ກໍເລີຍລອງໂທໄປ. ຊິໂທລົມເລື່ອງອັນນີ້ແລ້ວ ວ່າຄັນແມ່ນວ່າໄປຫາພໍ່ຈ່ອຍຫັ້ນນະ. ອັນນີ້ກໍຄືແບບບໍ່ຢາກໂທຖາມເພິ່ນວ່າຊິຂຶ້ນໄປຢູ່ອີ່ຫຼີບໍ່ ເພາະວ່າແມ່ເພິ່ນກໍຢາກຮູ້ແນວນີ້ຫັ້ນນະ. ອໍ ຢາກຖາມວ່າ ຢາກໄປຫາພໍ່ຈ້ອຍ ໃຫ້ພໍ່ຈ້ອຍໂທຫານາງຕຸກນີ້ບໍ່? ແມ່ນ ແລ້ວກະຄັນແມ່ນບ່າວກະເອົາເຂົ້າກຸ່ມໃຫ້ແດ່ ຕັ້ງກຸ່ມຫັ້ນນະ ເອົາຊື່ເຟສນ້ອງເຂົ້ານຳແນວນີ້ຫັ້ນນະ. ເພາະວ່ານ້ອງໂທຫາເພິ່ນ ຢາກໃຫ້ມີກະຕິດສາຍ ຕິດສາຍແນວນີ້ຫັ້ນນະ. ລາວຕັ້ງຂຶ້ນມາກະລາວ ອັນທາງຜົວລາວເປັນຄົນບລັອກ ຖາມບ່າວບອດວ່າຜົວລາວເປັນຄົນບລັອກເຟສບລັອກຫຍັງແຫຼະ ບາດລາວຢາກໂທລາວຈັ່ງ ບາດລາວຢາກໂທລາວຈັ່ງປົດແບບ ແກ້ນະ. ແມ່ນ. ນ້ອງກໍ ມັນກໍຄືກັນ ເຫັນບໍ່ ຊ່ວງໜຶ່ງນະວ່າໃຜບລັອກ ແຕ່ບລັອກ ຫາກບໍ່ໄດ້ບລັອກດອກທາງນີ້ນະ. ບໍ່ ມີແຕ່ວ່າຄຳວ່າອັນ ອ້າຍເຂົ້າໄປກໍຄຳນັ້ນນະ ອ້າຍຊິບອກທາງພໍ່ຈ້ອຍໂທຫາແຫຼະ ຄຳວ່າລາວບໍ່ນັ້ນກໍດຽວຊິຊຸມສາຍເຈົ້າເຂົ້ານຳ. ໂອເຄ ໂອເຄ. ມີຫຍັງກໍຕາມຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ ຄຸຍກັບຜູ້ໃຫຍ່ເພິ່ນ ຜູ້ໃຫຍ່ເພິ່ນວ່າແນວໃດກໍນັ້ນ ຄືວ່າທາງຊຸມອ້າຍ ຫຼືວ່າຢູທູບເບີນີ້ ບໍ່ມີໃຜອັນນັ້ນດອກ ນອກຈາກຜູ້ໃຫຍ່ເພິ່ນ ໃຫ້ເພິ່ນຄຸຍກັບທາງນາຍບ້ານເອງ. ໂດຍ ຄັນແມ່ນວ່າອັນນັ້ນກໍດູແບບເປັນຄົນກາງໆເນາະ ຊິໄປທາງໃດກໍບໍ່ໄດ້. ແມ່ນໆ ຊຸມອ້າຍບໍ່ໄດ້ນັ້ນ ມັນບໍ່ແມ່ນວ່າເຖິງຂັ້ນວ່າເຮົາຊິໄປຊີ້ແຈງແບບເບິດທຸກເລື່ອງຫັ້ນນະ ຄືອ້າຍໄດ້ນັ່ງຟັງທາງນາຍບ້ານເພິ່ນຄຸຍກັນມື້ນັ້ນນະ ຄືໄດ້ຟັງເພິ່ນອະທິບາຍທຸກຢ່າງຫັ້ນນະ ເພາະວ່າເຮົາຮູ້ກັນຢູ່ແລ້ວ ມັນຢູ່ໃນລະບອບບ້ານຂອງເພິ່ນເນາະ. ແມ່ນຫັ້ນແຫຼະ. ໂອເຄເດີ ຈະເດີ ແຕ່ເດີ. ໂດຍ. ຢູ່ດີມີແຮງ. ໂອເຄ ໂອເຄ ສະບາຍດີ. ໂດຍ ສະບາຍດີ. ພີ່ນ້ອງເອີຍເນາະ ວ່າທາງນ້ອງເຕເພິ່ນໂທມາເລື້ອຍ ທາງບ່າວວຽງຍັງບໍ່ໄດ້ໂທຫາເພິ່ນຈັກເທື່ອ ກໍເລີຍເພິ່ນວ່າຢາກຖາມ ເພາະວ່າໂທຫານ້ອງຕຸກບໍ່ໄດ້ ຢາກຖາມໃນເລື່ອງຊິຢູ່ແທ້ບໍ່ແທ້ ອັນນີ້ກະທາງເຮົາເອງກະບໍ່ໄດ້ເຂົ້າໄປເນາະ ກະບໍ່ໄດ້ມີຄວາມໝັ້ນໃຈກັບມັນ ທາງເຂົານ້ອງຕຸກປານໃດນະພີ່ນ້ອງ ເພາະວ່າທາງ FC ຫຼາຍໆທ່ານເນາະ ເພິ່ນກະບໍ່ຄ່ອຍມັກໃນເລື່ອງນີ້ຢູ່ແລ້ວເນາະ ພີ່ນ້ອງເນາະ ເພາະວ່າມັນເກີດກະແສດຣາມາຫຼາຍ ຖ້າຜູ້ຫຼັກຜູ້ໃຫຍ່ເພິ່ນກໍອາດຈະບໍ່ພໍໃຈເນາະ ພີ່ນ້ອງເນາະ ສ່ວນໃນເລື່ອງດິນດອນຕອນຫຍ້ານູ່ນນັ້ນນີ້ນີ້ ທາງເຮົາບໍ່ໄດ້ມີສິດກ່ຽວຂ້ອງ ແຕ່ວ່າຄືທາງມື້ນາຍບ້ານເພິ່ນອະທິບາຍທຸກສິ່ງທຸກຢ່າງເນາະ ກໍເປັນບາງຊ່ວງບາງຕອນທີ່ວ່າເອົາລົງ ແຕ່ກໍບາງຊ່ວງບາງຕອນທີ່ວ່າເພິ່ນຖ່າຍຄລິບໄວ້ເປັນຫຼັກຖານ ແຕ່ວ່າເພິ່ນອະທິບາຍແລ້ວກໍນຳໄວ້ນຳອັນ ນຳປຶ້ມເນາະ ໄວ້ນຳອັນບົດບັນທຶກຫັ້ນແຫຼະພີ່ນ້ອງເອີຍເນາະ ໄວ້ນຳເຈ້ຍ ໄວ້ນຳກະດາດຫັ້ນແຫຼະ ຄືວ່າທາງຄອບຄົວປູ່ຍ່າ ຫຼືວ່າແມ້ແຕ່ໂຕຂອງນ້ອງຊາຍຜົວຂອງນາງຕຸກນີ້ ບໍ່ມີສິດຫຍັງເນາະ ພີ່ນ້ອງເນາະ ກໍເລີຍເວົ້າກໍເວົ້າໄປຊື່ ພີ່ນ້ອງເອີຍ ສົມມຸດວ່າເຂົາເວົ້ານັ້ນເວົ້ານີ້ກໍເວົ້າໄປນຳລົມນຳແລ້ງຊື່ເນາະ ແຕ່ສົມມຸດວ່າເຮົາຊິຕອບໂຕ້ກັນໄປຫຼາຍ ບັດມັນຊິມີບັນຫາຕາມມາອີກ ພໍດີຊິສໍ້ຍອກໆແຍກໆຫັ້ນນະພີ່ນ້ອງເນາະ ກໍຊິປະມານນີ້ແຫຼະພີ່ນ້ອງເອີຍ ຄລິບນີ້ກໍຊິປະມານນີ້ ຖ້າວ່າຜິດພາດຕ້ອງກາບຂໍໂທດຂໍອະໄພ ເຮັດຄລິບໃຫ້ພໍ່ແມ່ພີ່ນ້ອງ FC ເບິ່ງຊົມນຳກັນພີ່ນ້ອງເນາະ ຖ້າວ່າຜິດຖືກກໍຕ້ອງກາບຂໍໂທດຂໍອະໄພນຳ FC ເດີພີ່ນ້ອງເອີຍ ຖ້າ FC ບໍ່ຮັກບໍ່ມັກກໍຢ່າວ່າກັນພີ່ນ້ອງເອີຍເນາະ ສຳລັບຄລິບນີ້ບ່າວວຽງກໍຂໍໂຕລາໄປກ່ອນ ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ.